ໂກງ ເອົາປຽບເອົາລັດຄົນອື່ນ ກີດກັ້ນຄົນອື່ນ. ສີສຸລິດກັບພົນເສນາໄປຍອມຮັບຣັດເຊຍກັບຈີນ ແລະ ແກວເທົ່ານັ້ນ. ເຮົາຈະຮ່ວມມືກັບພວກທີ່ໄປທຳອາເມລິກາ ປາບພວກນີ້. ຖາມວ່າຜູ້ໃດຢູ່ໃນລາວ ຈະເປັນລັດຖະມົນຕີ ຈະເປັນຫຍັງກະຢ່າ ຈະເປັນພະນັກງານ ຈະເປັນທະຫານ ຜູ້ໃດຢາກມາທາງປ່ຽນແປງນັ້ນ ຕ້ອງໄປທາງອາເມລິກາ ໄປທາງມະຫາອຳນາດ ໄປທາງໂລກເສລີ. ຜູ້ໃດໄປທາງນັ້ນ ຕີນສົ່ງມັນໄປພ້ອມ. ໂອ້ ມື້ນີ້ໄດ້ກາເຟເນາະ ນ້ອງຊາຍ ຂອບໃຈຫຼາຍໆເດີ. ໃຫ້ເຈົ້າຮັ່ງເຈົ້າມີ ເຈົ້າລ່ຳເຈົ້າລວຍ ເຈົ້າໂຊກເຈົ້າລາບເດີ. ໄດ້ກຳລັງໃຈມາອີກ 20 ໂດລາມື້ນີ້ນະ. ຂໍໃຫ້ອາຍຸໝັ້ນຂວັນຍືນເດີ. ຂອບໃຈຫຼາຍໆ ເປັນກຳລັງໃຈອັນມະຫາສານເນາະ. ນັ້ນນະພີ່ນ້ອງ ຖ້າຂ້າພະເຈົ້າໄດ້ເມືອຢູ່ເມືອງລາວນະ ຂ້າພະເຈົ້າກໍມີແຕ່ຊິເອົາໃຫ້ໃດ໋ ມີແຕ່ຊິກິນຊິທານໃດ໋. ມີແຕ່ຊິບອກວິທີທຳມາຫາກິນແບບໃດເດ້ ໃຫ້ໄດ້ເມືອແມ້. ຕອນນີ້ນະ ອາຍຸນີ້ 70 ປາຍນີ້ນະ ຂ້າພະເຈົ້າມີແຕ່ຊິເອົາໃຫ້ ຊິໄປສອນຄົນ ຊິໄປສອນຄົນທີ່ວ່າຄວາມຮູ້ຍັງບໍ່ພໍນີ້ນະ ບໍ່ຈັກ AI ບໍ່ຈັກພາສາ ບໍ່ຈັກນັ້ນ ບໍ່ຈັກນີ້ ບໍ່ຈັກຄອມພິວເຕີ ຂ້າພະເຈົ້າຊິບອກ ຊິບອກວິທີຫາກິນໃຫ້ ຊິບອກຄວາມຮູ້ໃຫ້ພີ່ນ້ອງ ຊິແບ່ງປັນໃຫ້. ເປັນຫຍັງເຈົ້າບໍ່ຢາກໄດ້? ເປັນຫຍັງເຈົ້າຊິປິດບັງຄົນ? ໄດ້ໃຫ້ ໄດ້ເອົາໃຫ້ແລ້ວມັນມີຄວາມສຸກ. ໄດ້ນ້ອຍກະຢ່າ ແຕ່ແມ່ນໃຫ້ ໄດ້ກິນໄດ້ທານ. ນີ້ ດັ່ງນັ້ນພີ່ນ້ອງ ຣັດເຊຍໃກ້ຈະຈົບແລ້ວເດີ. ນາຍໂປຕີນ ທະຫານແຕກ ຖອນທະຫານໄປແລ້ວ 150,000 ຄົນແລ້ວພີ່ນ້ອງເອີຍ. ຈັກຊິເປັນຈັ່ງໃດ ຕິດຕາມເບິ່ງເດີ. ສູ້ໂລກເສລີບໍ່ໄດ້ດອກ ສູ້ປະຊາທິປະໄຕບໍ່ໄດ້ດອກ. ຮັບກຳແລ້ວນາຍໂປຕີນ ຫົວໜ້າບັກທອງລຸນ ບັກທອງລຸນໄປ ບັກໂປຕີນໄປ ບັກທອງລຸນກໍໄປຄືກັນຫັ້ນແຫຼະ. ຄວາມຝັນຂອງບັກທອງລຸນຫັ້ນນະ ມັນຢາກສ້າງລາວໃຫ້ເປັນໂຊວຽດຫັ້ນນະ. ຟາດປາກບັກອັນອັງໂຕນເປັນແນວໃດ ຫາເລາະຫັ້ນເລາະນີ້ດຽວນີ້ນະ ເຫັນບໍ່ລະ? ຍ້ອງຍໍປໍປັ້ນແທ້ໆ ຣັດເຊຍເພິ່ນຫັ້ນ ບັກຕາແຕກ ບັກຫູໜວກມັນຫັ້ນ. ຄວາມຈິງມັນບໍ່ເບິ່ງ ມັນບໍ່ຮຽນຮູ້ ມັນບໍ່ພັດທະນາເນາະ. ມື້ນີ້ກໍຂໍຂອບອົກຂອບໃຈຫຼາຍໆເດີ. ສະເຫຼີມໄຊບໍ່ມີອຳນາດ ແຕ່ມື້ໜຶ່ງມັນກໍຕ້ອງມີ. ສະເຫຼີມໄຊເຈົ້າຄິດແບບດັອກເຕີ ເຂົາຮ້ອງວ່າດັອກເຕີອີ່ຫຍັງເມື່ອກ່ອນຫັ້ນນະ ລືມຊື່ລາວແລ້ວ. ໃຫ້ຄິດແບບດັອກເຕີນັ້ນແຫຼະ. ລືມແລ້ວ ດັອກເຕີອີ່ຫຍັງເກາະ? ຜູ້ໃດຈື່ເວົ້າຂຶ້ນມາເບິ່ງດູ. ດັອກເຕີປານມາໄລທອງຫັ້ນນະ. ຄິດແບບນັ້ນຄົນລາວຊິຖືກກັນຢູ່. ສົ່ງເສີມໃຫ້ຄົນລາວຖືກກັນ, ສົ່ງເສີມໃຫ້ປະຊາທິປະໄຕສູງຂຶ້ນ ໃຫ້ທຸກຄົນມີຄວາມສຸກ. ຜ່ານອາທິດແລ້ວນີ້ ທາງວໍຊິງຕັນເຊີນທຸກຊາດມາໂຮມຄົວກັນຖືທຸງຊາດຂອງຕົນເອງ, ທຸງຊ້າງສາມຫົວໄດ້ຖືຢືນຖ່າຍພາບລວບລວມຊາດອື່ນ. ສົ່ງມາໃຫ້ແດ່ເດີ ບີບຸນເດີ. ດີໃຈ ຢາກໃຫ້ຄົນລາວເຂົ້າໃຈວ່າທຸງຊາດໂຕເອງຫັ້ນນະ ແຕ່ບໍ່ແມ່ນທຸງກາເດືອນເດ້ ບີບຸນ. ຈະໄປເອົາທຸງກາເດືອນມາບໍ່ເອົາໃດ໋. ດຣ. ຄຳເຜີຍ ປານມາໄລທອງ ຂອບໃຈເນື່ອງ. ຄົນທີ່ຄິດເປັນປະຊາທິປະໄຕຈະຢູ່ໃນລະບອບໃດກໍບໍ່ເປັນຫຍັງ, ຂ້າພະເຈົ້າລົມໄດ້. ດັ່ງນັ້ນ ຂ້າພະເຈົ້າປະສານໃຈໄປ, ຂ້າພະເຈົ້າບໍ່ໄດ້ປາກ ແຕ່ປະສານໃຈໄປຫາພວກນີ້, ໄປສະກົດຈິດສະກົດໃຈໃຫ້ເຂົາເຈົ້າປ່ຽນ. ເຟສບຸກບໍ? ສຸນທະລາແທ້ເປັນພາສາຝຣັ່ງເສດກໍມີ ເປັນພາສາອັນນັ້ນກໍມີເດີ. ພາສາລາວ ສຸນທະລາ ມັນຕຣີວົງໂລດເດີ, ພາສາລາວສົ່ງມາໂລດ. ເປັນພາສາລາວເດີ. ນີ້ລະ ສົ່ງໃສ່ພາສາລາວຫັ້ນເດີ. ສະບາຍດີແທນ. ແຕ່ພວກແກວມັນມາລົ້ມລ້າງຄົນລາວ. ຄັນມາລົ້ມລ້າງ ເຮົາຊິໃຫ້ມັນລ້າງບໍ່ລະ? ຄັນເຮົາບໍ່ຍອມໃຫ້ມັນລ້າງ ມັນກໍລ້າງບໍ່ໄດ້ເດ້ແທນ. ອາເມລິກາເຂົາ ເຮົາບໍ່ໄດ້ມີ ແກວກັບເຮົານີ້ນະ ຖ້າອາເມລິກາເຂົ້າມາລາວລະ ແກວນັ້ນບໍ່ກ້າເດ້. ເຮົາຈະເອົາອາເມລິກາໄດ້ບີບແກວເດ້. ໄມ້ຂອງເຮົາຄືອາເມລິກາບີບແກວ. ຄົນລາວຢູ່ອາເມລິກາສາມາດຕ້ານແກວໄດ້. ແຕ່ຄົນລາວຢູ່ເມືອງລາວ ເພາະມັນເປັນລູກນ້ອງແກວ ມັນຢ້ານແກວ ມັນຢ້ານນາຍມັນເນາະ. ເຮົາບໍ່ຢ້ານແກວເດ້. ຄົນລາວທີ່ເປັນທີມພັກຣີພັບບລິກັນ ເຂົາເອົາລົງ. ເຈົ້າ ຂອບໃຈຫຼາຍໆ. ພ້ອມກັນທຸກຄົນຕ້ອງໄປຣີພັບບລິກັນຫັ້ນແຫຼະ. ເບິດປະເທດ ເບິດຄົນລາວໃນອາເມລິກາຫັ້ນ ບໍ່ຕ້ອງເປັນເດໂມແຄຣັດ. ເດໂມແຄຣັດມັນສົ່ງເສີມລັດຖະບານຄອມມິວນິດ. ເຮົາບໍ່ຕ້ອງເປັນ. ຂອບອົກຂອບໃຈຫຼາຍໆ. ມື້ນີ້ຂໍອຳລາພາຈາກເທົ່ານີ້. ຂໍພວກທ່ານຈົ່ງນອນຫຼັບຝັນດີ ໂຊກດີເບິດທຸກຄົນ. ໃກ້ຈະເຖິງເວລາຂອງພວກເຮົາແລ້ວ ບໍ່ດົນ. ທີ່ຂອງເຮົາກໍມີຢູ່ດອກ. ພຽງແຕ່ເຮົາໃຫ້ສາມັກຄີກັນໄວ້, ຮ່ວມໃຈກັນໄວ້, ສື່ສານກັນໄວ້, ເປັນນ້ຳໜຶ່ງໃຈດຽວກັນ, ເຮົາຊິຊະນະແນ່ນອນ. ລາຕີສະຫວັດ, good night, bonne nuit, bonne journée, bye bye. Have a nice day.